ໄຟດັບຕະຫຼອດແທ້ມື້ນີ້ຫວາ. ໄປ ຍ່າງກ່ອນ ຍ່າງກ່ອນ. ນົກນ້ອຍໄປຈິບໆໆໆ ມັນມີຮັງຫັ້ນບໍ່ເນາະ. ສະບາຍດີທຸກຄົນເນາະ ສະບາຍດີ. ມື້ນີ້ປ້າຕອງກໍຈະພາທຸກຄົນເນາະ ຖືວ່າທ່ຽວຊົມຖ້ຳນາງຟ້າທຸກຄົນເນາະ. ຖ້ຳນາງຟ້າຢູ່ທີ່ເມືອງວັງວຽງເນາະ ກໍຫ່າງຈາກຕົວເມືອງວັງວຽງກໍປະມານ 2-3 ກິໂລແມັດ ປະມານນີ້ເນາະທຸກຄົນເນາະ. ທຸກຄົນກໍເຂົ້າໄປເບິ່ງຂ້າງໃນນຳກັນ. ອັນນີ້ກໍເປັນບໍລິເວນປາກຖ້ຳທຸກຄົນເນາະ. ເພິ່ນຈະເຮັດຮົ້ວກັ້ນໄດ້ເນາະ ເຮັດຮົ້ວກັ້ນເພື່ອວ່າມີປິດມີເປີດເນາະ ວ່າຢ້ານມີຄົນມາລັກເຂົ້າເນາະ ມາເຮັດສິ່ງທີ່ບໍ່ດີ ເພິ່ນກໍເລີຍວ່າ ເຮັດບ່ອນປິດບ່ອນເປີດທຸກຄົນເນາະ. ຄືວ່າເຂົາເຈົ້າກໍເດີນໄຟແບບນີ້ທຸກຄົນ. ແລ້ວກະຖ້ຳນີ້ ຖ້ຳນີ້ເນາະທຸກຄົນ ກະບໍ່ອັນນັ້ນເນາະ ບໍ່ມີບ່ອນຫຼົບບ່ອນລີ້ບ່ອນຊອກໂຊນຫຼາຍ ແຕ່ວ່າຈະມີທາງດຽວໄປ ມີແຕ່ບ່ອນທາງຂ້າງເຂົ້າກະໜ້ອຍດຽວເນາະ ທຸກຄົນເນາະ. ກະງາມ ງາມໄປອີກຄົນລະຢ່າງທຸກຄົນເນາະ. ເພື່ອມື້ນີ້ປ້າຕອງມາກະມາສຳຫຼວດທຸກຄົນເນາະ. 아, 그리고 동해 그거 뭐냐? 동해 시내에 있어. ກໍປະມານນີ້ທຸກຄົນເນາະ ຖືວ່າເຂົ້າມາຈາກປາກຖ້ຳປະມານວ່າ 10 ແມັດ ຖ້ຳນາງຟ້າວັງວຽງທຸກຄົນ. ຖືວ່າປ້າຕອງກໍຈະຖືວ່າມາສຳຫຼວດເນາະ ເພື່ອວ່າຈະໄດ້ສ້ອມແຊມໄຟໃໝ່ເນາະ ເດີນໄຟໃໝ່ທຸກຄົນ ໃນຖ້ຳນີ້. 진짜 자지네. 꼭 개자지 같아. 자지가 한 개, 두 개 아니라 여도 있고, 여도 있고, 여도 조금 자지 또 하나 있어요. 그 작은 자지. 어디가 또 자지가 있어? 이거 작은 자지가 있는데, 이 안에 이거. 이거 있네, 여기. 오. 야, 이건 진짜 자지 좋네. 뭐 딱 그 자지하고. 아, 여기서 찍으면 안 돼. 저쪽에서 찍어. 아니야, 아니야, 여기서 찍어야 돼. 저 힘줄이 나오잖아, 밑에. 죽인다, ມາໄລ່ໄຟ ເຮັດໄຟເມີ ນີ້ນີ້ຫວາ ເອີ ບອກເຮັດເມີ ແລ່ນໄຟເມີ. ສີອັນນີ້ງາມເນາະ ສີດອກໄຟອັນນີ້. ຄ່ອຍເບິ່ງຄ່ອຍຊົມ. ແມ່ນ ຄ່ອຍໆນະ. ເອີ ທຳມະຊາດທຸກຄົນເນາະ ທຳມະຊາດສັນສ້າງອັນນີ້ນະ. ເອີ ບໍ່ແມ່ນຄົນສ້າງເນາະ ທຳມະຊາດສັນສ້າງ. ເອີ ຫຼືວ່າບໍລິເວນນີ້ຈະເປັນຮູບລັກສະນະຄ້າຍຄືກັນເນາະ ທຸກຄົນເນາະ ຄ້າຍຄືກັນ ມີປະມານວ່າສອງສາມອັນ ຍອດລົງມານີ້ຄ້າຍຄືກັນເລີຍທຸກຄົນ. ມັນຈະມີນົມຜາເນາະ ຈະມີນົມຜາ ຈະມີອັນໃດເດ້ ຈຸຜາບໍ່ເຂົາຮ້ອງ. ແລ້ວກະອັນນີ້ເນາະ ກະມີຮູບເປັນລັກສະນະຄ້າຍຄືອັນເດີທຸກຄົນ. ເບິ່ງເດີທຸກຄົນເນາະ ຖືວ່າເບິ່ງເຫັນຫຍັງແດ່ກະຄອມເມັນເຂົ້າມາເນາະ. ຖ້ຳນາງຟ້າ ກະມີຫີນງອກຫີນຍ້ອຍເປັນລັກສະນະແບບນີ້ທຸກຄົນ ສັງເກດເບິ່ງເນາະ. ໄປ ຍ່າງຕໍ່ ວ່າຖ້ຳຢູ່ທີ່ວັງວຽງ ສປປ ລາວ ທຸກຄົນ ກໍມີຫຼາຍຖ້ຳທຸກຄົນເນາະ. ຖືວ່າມີລັກສະນະແຕກຕ່າງກັນໄປທຸກຄົນ. ບາງທີ່ບາງບ່ອນກະເປັນຫີນຍ້ອຍ ຫີນຍ້ອຍມີຄ້າຍເພັດຄ້າຍພອຍເຫຼື້ອມລະຍິບລະຍັບທຸກຄົນເນາະ ເປັນຫີນຂາວຫີນປູນ ແລະບາງບ່ອນກະແບບວ່າເປັນອັນແບບເຄືອບເປັນສີດຳຊີ້ເດ້ທຸກຄົນ. ຫຼາຍບ່ອນຫຼາຍຖ້ຳຕ່າງກັນທຸກຄົນເນາະ ຫຼືວ່າອີງຕາມພື້ນທີ່ບໍ ທີ່ວ່າແຮ່ທາດບໍ ແຮ່ຢູ່ບໍລິເວນນັ້ນມັນຕ່າງກັນ ໜ້າຈະເປັນອັນນັ້ນ. ບໍລິເວນນີ້ກໍຈະວ່າເພິ່ນຈະໃຊ້ໄຟເປັນສີຂຽວເນາະ ກໍງາມໄປ ງາມໄປອີກຢ່າງທຸກຄົນ. ເສຍດາຍທຸກຄົນເນາະ ຝັ່ງເບື້ອງນັ້ນ ອັນໄຟເນາະ ໄຟເພິ່ນຂາດລະ ກໍເລີຍວ່າເນາະ ບໍ່ມີໄຟ ກໍຄືວ່າມັນເປັນແບບຫີນທຳມະດາໃຫ້ເບິ່ງ ແລ້ວໃຊ້ໄຟນະກໍງາມຂຶ້ນອີກທຸກຄົນ ງາມຂຶ້ນອີກນຳໜຶ່ງເນາະ. ເປັນຈັ່ງໃດທຸກຄົນເນາະ ຫຼືວ່າຖ້ຳນີ້ເປັນຕາທ່ຽວຕາຊົມຢູ່ບໍ່ເນາະ? ທ່ານໃດເຄີຍໄດ້ມາແດ່ເນາະ ກະຄອມເມັນມາບອກແດ່ເດີທຸກຄົນເນາະ. ຖ້ຳນາງຟ້າທຸກຄົນ ຢູ່ທີ່ວັງວຽງ ຖ້ຳນາງຟ້າຂົວສີຟ້າທຸກຄົນເນາະ. ຫຼາຍຄົນເສີດເຂົ້າມາໃນອັນຢູທູບເນາະ ກະຖືວ່າຄົງຈະເຫັນເນາະວ່າຖ້ຳນາງຟ້າຢູ່ບ່ອນໃດຈຸດໃດ ງາມເປັນແນວໃດເນາະ ມີບ່ອນໃດງາມແດ່ທຸກຄົນ. ແຕ່ວ່າຖ້ຳນາງຟ້ານີ້ກະຢູ່ໃກ້ຖ້ຳນອນເດີທຸກຄົນ ຢູ່ໃກ້ຖ້ຳນອນ. ສະບາຍດີທຸກຄົນ ສະບາຍດີທີ່ເຂົ້າມາເບິ່ງມາຊົມທຸກຄົນເນາະ. ສະບາຍດີ ຂອບໃຈເດີ ຂອບໃຈທຸກຄົນ ຂອບໃຈ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ຖືວ່າມາຮອດນີ້ກະໄປບໍລິເວນທ້າຍໆຖ້ຳລະທຸກຄົນເນາະ. ຖ້ຳນີ້ກະໄປມີຄວາມຍາວກະປະມານວ່າ 150 ທຸກຄົນເນາະ 150 ກວ່າແມັດປະມານນີ້. ແຕ່ວ່າຖ້ຳນີ້ຈະມີທາງອອກເລີຍທຸກຄົນເນາະ ຈະມີທາງອອກຫຼັງຖ້ຳເລີຍ. ທ່ານໃດຢາກເດີນກັບໄປທາງເກົ່າກໍໄດ້ເນາະ ຫຼືວ່າຢາກອອກຂ້າງໜ້າເລີຍກໍໄດ້ ຫຼືວ່າມັນມີທາງສອດຢູ່. ສະບາຍດີທຸກຄົນ ສະບາຍດີ ສະບາຍດີ FC ທຸກທ່ານເນາະ. Thank you so much. Thank you friend, come to see ປ່າຕອງເນາະ come to see video ປ່າຕອງ show ເນາະ. Thank you so much. ກໍເບິ່ງໄປທຸກຄົນເນາະ ຖືວ່າຄ່ອຍເບິ່ງຄ່ອຍຊົມເນາະ ຈະເຫັນຄວາມງາມຂອງຖ້ຳນີ້ທຸກຄົນ. ຖ້າວ່າເດີນຜ່ານເລີຍເນາະທຸກຄົນ ຖືວ່າຢູ່ປະມານວ່າ 5 ນາທີເນາະ 5 ນາທີ ສູງສຸດກໍຊິ 10 ນາທີ ປະມານນີ້ກໍຊິສອດອອກຈາກຖ້ຳນີ້ແຫຼະທຸກຄົນ. ຖືວ່າທາງເນາະ ເພິ່ນກໍເຮັດທາງດີ ຖືວ່າເປັນທາງປູຄອນກຣີດ. ເປັນທາງປູຄອນກຣີດແບບນີ້ທຸກຄົນເນາະ. ບໍ່ເລິກທຸກຄົນ ຖ້ຳນີ້ງ່າຍໆ ເຂົ້າມາຊົມອອກໄປເລີຍ. ຖືວ່າຄ່າຜ່ານເນາະທຸກຄົນ ຄ່າຜ່ານເຂົ້າຖ້ຳສັງທອງນີ້ ຖືວ່າຜ່ານສະພານມາກະ 20,000 ກີບທຸກຄົນເນາະ 20,000 ກີບ. 20,000 ກີບເປັນເງິນອື່ນກໍເປັນເທົ່າໃດເນາະ 20,000 ກີບ ຖືວ່າຖືກທີ່ສຸດເນາະ. ຖ້າວ່າຈະໄປເຂົ້າຖ້ຳອື່ນ ມັນກໍມີເປັນລາຄາອີກຕ່າງຫາກທຸກຄົນເນາະ. ທຸກຄົນ ມັນກໍມີພືດອອກຢູ່ທຸກຄົນ. ອັນນີ້ຈະເປັນຜັກກູດບໍ ຫຼືວ່າຈັ່ງໃດເນາະ ຜັກກູດກໍອອກຢູ່ໃນນີ້. ວ່າບໍລິເວນນີ້ກະໃກ້ກັບທາງອອກເນາະ ໜ້າຈະມີແສງແດດມາບໍ ຫຼືວ່າຈັ່ງໃດເນາະ ມັນມານຳລືບຜ້າບໍລິເວນນີ້ນະ. ຖືວ່າມີອາກາດນອກເຂົ້າມາເດ້ທຸກຄົນ. ຖືວ່າດຽວນີ້ກໍໂຜ່ອອກຈາກທາງຫຼັງປາກຖ້ຳແລ້ວເນາະ ໂຜ່ອອກຂ້າງຫຼັງແລ້ວທຸກຄົນ. ວ່າພືດມັນກໍອອກ ແຕ່ມີຊ່ອງໜຶ່ງຫັ້ນນະ ກໍອອກຢູ່ໃນພຸ້ນທຸກຄົນ. ຈຸດນີ້ກໍຖືວ່າເປັນຈຸດທີ່ໂປ່ງກັບທ້ອງຟ້າລະ ມີຕົ້ນໄມ້ ແບບກ້ອນຫີນ ແບບມັນແນວໃດ ມັນມີນ້ຳເຊາະ ສະໄໝຕະກີ້ນ້ຳເຊາະເກື່ອນທັບເຕັງກັນໄປ. ໂອ້ຍ ເບິ່ງປ້າຍກ່ອນທຸກຄົນ ຂ້ອຍມາເບິ່ງປ້າຍກ່ອນເດ້ ນີ້ເນາະ 230 ແມັດ 230 ແມັດເນາະ ແລ້ວອອກໄປຖ້ຳນີ້ ຖືວ່າສຸດຖ້ຳນີ້ເນາະ ຈະໜ້າປະມານທາງອອກນີ້ບໍ 230 ແຕ່ວ່າມັນກໍຈະແບບກ້ຽວໂຄ້ງເລີຍທຸກຄົນ ຈະກ້ຽວໂຄ້ງອອກໄປທາງໜ້າປາກຖ້ຳອີກບາດໜຶ່ງເນາະ ລຽບເຂົ້າບໍລິເວນນີ້ທຸກຄົນ. ແຕ່ວ່າກະເນາະ ສຽງຈັກຈັ່ນ ຮ້ອງຈັກຈັ່ນ ສຽງຈັກຈັ່ນເລໄລ ກະບົ່ງບອກເຖິງວ່າເຖິງເວລາຕອນແລງນະທຸກຄົນເນາະ ແວ່ງໆໆໆຢູ່. ສະບາຍດີເດີທຸກຄົນເນາະ ສະບາຍດີ ຂອບໃຈທຸກຄົນທີ່ຕິດຕາມຮັບຊົມ. ເອົາ ອີກບໍ່ດົນລະທຸກຄົນ ກໍຈະໂຜ່ອອກຂ້າງນັ້ນລະທຸກຄົນເນາະ. ກໍຂອບໃຈທຸກຄົນ ຂອບໃຈທຸກທ່ານເນາະ. ກະຝາກເດີທຸກຄົນເນາະ ຝາກຊ່ອງປາຕອງ 81 Channel ຫຼືວ່າຊ່ອງບ່າວດວງທຸກຄົນເນາະ ບ່າວດວງ. ກໍຝາກກົດໄລ ຝາກກົດແຊເນາະ ຫຼືວ່າກົດ Subscribe ກໍຍິ່ງດີ. ຂອບໃຈຫຼາຍໆເດີທຸກທ່ານທີ່ເຂົ້າມາເບິ່ງມາຊົມ ກໍຢ່າລືມເນາະ ຢ່າລືມກົດໄລກົດຕິດຕາມໄວ້ ກົດກະດິ່ງແຈ້ງເຕືອນໄວ້ເນາະ ເພື່ອວ່າປາຕອງເອົາຄລິບລົງບໍ ຫຼືວ່າໄລຟ໌ສົດລົງບໍເນາະ ຈຶ່ງຈະເຫັນນຳ. ປາຕອງກໍຖືວ່າເຮັດຄລິບກ່ຽວກັບເນາະ ທຳມະຊາດທຸກຄົນ ທຳມະຊາດ ແຫຼ່ງທ່ອງທ່ຽວ ວິຖີຊີວິດຄົນລາວ. ດຽວນີ້ກໍຖືວ່າປາຕອງກໍຢູ່ທີ່ເມືອງວັງວຽງ ເມືອງແຫ່ງແຫຼ່ງທ່ອງທ່ຽວ ເມືອງທຳມະຊາດທີ່ສວຍງາມທຸກຄົນ.